ສາວແຈນນີ້ຍັງໂສດຢູ່ເດ້ພີ່ນ້ອງເອີຍ ເພິ່ນກະຕ້ອງການຄູ່ຮັກຢູ່ ເພາະວ່າມື້ນີ້ນ້ອງສາວແຈນກະເພິ່ນກະໄປທາງໄຮ່ທາງສວນເນາະ ແຕ່ເພິ່ນຫາກະເມືອຈາກສວນພີ່ນ້ອງເອີຍ ແບບແຕ່ເຊົ້າ. ມາ ປຶບ ບໍ່ໃຫ້ອ້າຍບຸນຕາຫາບບໍ່? ຍອດເລີຍ ໄປທຸກຄົນ ຕາມເສັ້ນວິຖີຊີວິດເນາະ. ກຳລັງໃສ່ໆເລີຍ. ຄືເຮົາໄປຕັ້ງແຕ່ໜ້າຝົນພຸ້ນທຸກຄົນເດີ ຫາກະຕຸກແສນໜຶ່ງ. ແມ່ນ ຍັງເຈົ້າບໍ່ໃສ່ສະໄລເລີຍບໍ່ເນາະ? ບໍ່ໄດ້ໃສ່ສະໄລເພິ່ນວ່າ. ໃສ່ໃຈຢ່າງດຽວ. ໃສ່ໃຈຢ່າງດຽວ. ໂອ້ ຄວາມຝັນນ້ອງຕອນນີ້ກໍຄືຢາກໄດ້ຫຍັງ? ຢາກໄດ້ໂທລະສັບໃໝ່. ຢາກໄດ້ໂທລະສັບໃໝ່. ແມ່ນ. ໂອ້ ຄວາມຝັນທີສອງນ້ອງຢາກໄດ້ຫຍັງ? ຮະ? ຢາກໄດ້ແຟນ. ຢາກໄດ້ແຟນ. ໂອ້. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ ເຊິ່ງມື້ນີ້ເຮົາກະມາຫາສາວແຈນເນາະ ກັບທີມງານບ່າວບຸນຕາພີ່ນ້ອງ ເພິ່ນກະມາຫາສອງຄົນມື້ນີ້ກັບບ່າວໄຊພີ່ນ້ອງເອີຍ. ເອົາ ຈັ່ງໃດກະຝາກກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປຂອງເຮົາ. ມື້ນີ້ເຮົາກະເຂົ້າທີມງານກັບບ່າວບຸນຕາເນາະ. ສະບາຍດີ ຕອນນີ້ເຮົາກະມາຖ່າຍຄລິບສາວແຈນອີກເນາະ ເພິ່ນກະໄປຕັກນ້ຳ. ຄລິບນີ້ເປັນຄລິບທີສອງ ເຮົາໄດ້ຖ່າຍນ້ອງເນາະ ນ້ອງແຈນ. ເປັນຈັ່ງໃດ ແລ້ວເລີຍບໍ່? ຍັງບໍ່ແລ້ວເລີຍ. ເອົາບ່າວມາຊ່ອຍ. ໂອ້ ຈະເອົາບ່າວຢູ່ເທົ່າໃດມາຊ່ອຍນະ? ລຸ້ນດຽວຂຶ້ນໄປ. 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 ບ່າວຕານີ້ ລຸ້ນດຽວ ອາຍຸ 2 ປີເດ້. ບໍ່ເອົາ 2 ປີເນາະ. ເອົາລຸ້ນດຽວຂຶ້ນໄປ ເປັນບ່າວ ຊອບຜູ້ບ່າວທີ່ອາຍຸລຸ້ນໃຫຍ່ເນາະ. ແມ່ນ. ບໍ່ໄດ້ມັກຂອງເພິ່ນ ເປັນສາວລາວທີ່ດີທຸກຄົນ ເນາະ ເຮັດໄຮ່ເຮັດສວນເກັ່ງທຸກຄົນ ຖາງໄຮ່ເກັ່ງທຸກຄົນເດ້. ມື້ນີ້ກໍຕາມຕິດວິຖີຊີວິດນ້ອງ ນ້ອງກໍໄປຕັກນ້ຳບາດານ. ອັນນີ້ຈະມາແຕ່ໄຮ່ແລ້ວບໍ່? ກິນເຂົ້າກັບນ້ຳ ກິນອາຫານຫຍັງມື້ນີ້? ບໍ່ມີແນວກິນ ເຂົ້າງາມເນາະ. ໂອ້ ຄືສາວແຈນເດີທຸກຄົນເດີ ທີ່ບ່າວໄຊເຄີຍມາ. ສາວແຈນໄປຕັກນ້ຳ ໃຫ້ທຸກຄົນໄດ້ຊົມໄປກ່ອນ. ອັນນີ້ຄືໄປຕັກນ້ອງໄປໃສ ຄືນ້ອງເພິ່ນ ນ້ຳບາດານ ບ່ອນນີ້ແຫຼະເຂົາເຈົ້າຕັກ. ບ່າວໄຊກໍເລີຍບໍ່ມີເວລາໄປຫານ້ອງ. ເອົາ ນ້ຳບາດານ. ອັນນີ້ເປັນຫ້ອງຈຸດທີ່ນ້ອງໆໄປຕັກນ້ຳທຸກຄົນ ວິຖີຊີວິດສາວລາວ ບໍລິການໜຶ້ງແລງ ໜຶ້ງເຂົ້າ ເປົ່າໄຟ ຕ້ອງເອົານ້ຳກິນທຸກຄົນ. ອໍ ມາ ມາ ຊ່ອຍນ້ອງກ່ອນ. ນ້ອງເພິ່ນກໍພໍດີໄປໃຫ້ເພິ່ນ ແລງນີ້ເດີ ຈ່າຍ 50 ເດີ ໃຫ້ຂ້ອຍຊ່ອຍເຈົ້າເດີ ສາວແຈນ. ຂະຫຍັນຫຼາຍເນາະ ສາວລາວຄືຊົນນະບົດ. ທາງໄຮ່ ຈັກຄົນໄປທາງໄຮ່? ໄປຈັກຄົນ? ສີ່ຄົນ. ມາສີ່ຄົນ ທາງເອງເລີຍເນາະ. ຫາ ຄືບໍ່ຫາເອົາຄົນໄປຊ່ອຍນະ? ມີແລ້ວບໍ່? ບໍ່ມີ. ຍັງບໍ່ມີຜູ້ບ່າວມາຊ່ອຍ. ບໍ່ແມ່ນເຈົ້າເລືອກບໍ່ ສາວແຈນ? ບໍ່ມີໃຜມາ. ບໍ່ມີໃຜມາ. ເປັນຫຍັງຄືບໍ່ມີຜູ້ມັກນ້ອງ? ຍ້ອນຂີ້ຮ້າຍ. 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 ອໍ ໜຶ່ງຍ້ອນເຮົາຂີ້ຮ້າຍ ສອງມາຍ້ອນເຮົາຄອບຄົວທຸກຍາກເນາະ. ໂອ້ ຖ້າມີຄົນມັກກໍເຈົ້າຊິເອົາອີ່ຫຼີ? ເອົາ. ຖ້າບໍ່ໄດ້ໜຸ່ມໆຍັງໂສດກໍສາມາດຈີບເພິ່ນໄດ້ເດີທຸກຄົນ. ຄ່າດອງບໍ່ແພງເພິ່ນວ່າ ແຕ່ 50 ລ້ານເດ້. ບໍ່ຮອດດອກ 50. ບໍ່ຮອດ. ບໍ່ຮອດເນາະ. ເພິ່ນຫຼຸດເດ້. ເອີ ນ້ອງ ເພິ່ນຈັດໂປຣຊ່ວງນີ້. ຄ່າດອງຂອງນ້ອງເຈົ້າ ປະມານຈັກລ້ານເນາະ? ເອົາຜົວຢູ່ບ້ານໂພສີນະ. 15 ລ້ານ. 5 ລ້ານ. ສ່ວນເຈົ້າຊິເອົາເທົ່າໃດອີກເຈົ້ານະ ຜູ້ເອື້ອຍນະ? 10 ລ້ານ. ຄືນໜຶ່ງເນາະ 5 ລ້ານເນາະ. ນຶກວ່າ 10 ລ້ານ ຫຼຸດລົງ. ຄື 20 ລ້ານ. ຫຼຸດລົງ. ຖືກສອຍນ້ອງເພິ່ນ. ເອົາ ທີມງານເຮົາເຮັດ ທຳມະດານີ້ຄືການເລີຍເດ້ນີ້ ຕີມັນແຕກແລ້ວ. ເຈົ້າຊິຕັ້ງກ່ອນ ສາວລາວ ຄືຫຼາຍຄົນຖາມຫາສາວແຈນ ບໍ່ໃສ່ໄຟ. ສາວແຈນນີ້ຍັງໂສດຢູ່ເດ້ພີ່ນ້ອງເອີຍ ເພິ່ນກະຕ້ອງການຄູ່ຮັກຢູ່ ເພາະວ່າມື້ນີ້ນ້ອງສາວແຈນກະເພິ່ນກະໄປທາງໄຮ່ທາງສວນເນາະ ແຕ່ເພິ່ນຫາກະເມືອຈາກສວນພີ່ນ້ອງເອີຍ. ໄປໄດ້ ໄປໄດ້ເດີ FC ເດີ ຖ້າຜູ້ໃດຢາກໄປຫາສາວແຈນເດີ. ເຂົ້າບ້ານນ້ອງນາ ອັນນີ້ກໍພໍນ້ອງມາແຕ່ໄຮ່ພໍດີ ນ້ອງເພິ່ນໄປຕັກນ້ຳ. ຄົນໄດ້ຊົມ ເປັນເນາະ ບັດນີ້ເນາະ ອອກໄວເນາະ ນ້ຳກໍ ເພາະວ່າຜູ້ສາວແອວຍັງດີເດ້ ຍັງອ່ອນຢູ່ ຈະຫ້າມນ້ຳຈັ່ງຊີ້ ສາວລາວ ເວລາເຈົ້າຕັກນ້ຳນີ້ ເຈົ້າໜຶ້ງເຂົ້າໄດ້ບໍ່ນ້ອງ? ໜຶ້ງແລ້ວ ເປັນໜຶ້ງໄວແທ້ນ້ອງເອີຍ ຕອນນີ້ 12 ໂມງເດ້ ບ່າຍ 3 ໄດ້ ບ່າຍ 2 ບ່າຍ 3 2 ໂມງ ແຕ່ວ່າເຂົ້າເບິດແຕ່ເຊົ້າ ໂອ້ ເບິດແຕ່ເຊົ້າ ຮະ ປຶບ ບໍ່ໃຫ້ອ້າຍບຸນຕາຫ້າມບໍ່? ສຸດຍອດເລີຍ ໄປທຸກຄົນ ຕາມຕິດວິຖີຊີວິດນ້ອງ ບັນຍາກາດຍາມແລງທຸກຄົນ ອັນນີ້ຄືເປັນໝູ່ບ້ານທີ່ເຂົາເຈົ້າກໍຊິມາເຈາະນ້ຳໃສ່ຕາມໝູ່ບ້ານ ນ້ຳປະປາ ການເຈົ້າມາຊ່ວຍ ໂຄງການມາຊ່ວຍ ປະປາແນ່ນອນລະທຸກຄົນເດ້ ຖ້າເຂົາໃຊ້ຫຼາຍມັນກໍເບິດໄປພີ່ນ້ອງເອີຍ ເຈົ້າເຈາະນ້ຳແນ່ນອນ ສີ່ບ່ອນ ສີ່ບ່ອນບໍ່? ແມ່ນ ນ້ຳມີຜູ້ດຽວເລີຍ ຄັນຜູ້ຊາຍຫ້າມນີ້ຢ້ຽມໝົດເລີຍເດ້ ຜູ້ຊາຍຫ້າມນີ້ເລືອກຄຸກອັນນັ້ນ ແມ່ນ ຄຸກໜຶ່ງນີ້ໄດ້ຢູ່ບຸນ ແຕ່ຜູ້ສາວລາວເຂດນີ້ສຸດຍອດເລີຍ ເພິ່ນເຄີຍນະ ແມ່ນ ເບິ່ງໃນຕິກຕັອກ ໂອ້ ສາວແຈນເຕັ້ນແອວອ່ອນຂະໜາດເລີຍ ສຸດຍອດຫຼາຍ ສາວແຈນ ຢູ່ໃສເຈົ້າວ່າມີປາຫຼາຍ ມີກຸ້ງຫຼາຍຢູ່ບ້ານເຈົ້າ ພາໄປສອນໄດ້ບໍ່? ຖ້າບໍ່ໄດ້ປາ ຄືໄດ້ໃຈເຈົ້າກໍໄດ້ ນ້ຳກໍໃສໆເນາະ ຕອນແລງມານີ້ໄປອາບນ້ຳໃສເນາະ ນ້ຳຫ້ວຍຄືເກົ່າບໍ່? ຫ້ວຍຢູ່ເຊ ເປັນຕາມ່ວນເນາະ ຍັງບໍ່ບົກຢູ່ບໍ່? ຍັງມີຢູ່ ຍັງມີຢູ່ນະ ກຳລັງໃສໆເລີຍ ຄືເຮົາໄປຕັ້ງແຕ່ໜ້າຝົນພຸ້ນທຸກຄົນເດີ ອັນນີ້ກໍຈົນໜ້າແລ້ງແລ້ວ ຈົນຈະເຂົ້າອັນນ່າສົງການແລ້ວ ຍັງໂສດຢູ່ ແມ່ນ ນ້ອງບອກວ່າໂສດ ບໍ່ມີໃຜມັກ ຢາກມີຄົນອັນນ່າມາຖາງໄຮ່ຊ່ອຍ ເພິ່ນຖາງໄຮ່ເດີທຸກຄົນເດີ ຊ່ວງນີ້ເພິ່ນກໍບໍ່ຄ່ອຍວ່າງນະ ຖ້າຜູ້ບ່າວຝັ່ງໄທຢາກຊິມາກໍນັດກັບນ້ອງເດີ ນ້ອງອອກ ໄປ ຢາກໄດ້ຜູ້ບ່າວຍາມຖາງໄຮ່ ແມ່ນ ສຳເລັດຖາງໄຮ່ ບໍ່ຢາກເອົາແລ້ວ ຢາກເອົາ ຢາກເລີກອີກ ບໍ່ ຄືຢາກໄດ້ເລີຍແຫຼະ ຢາກໄດ້ເລີຍເນາະ ແມ່ນ ຢາກເອົາທຸກຄົນ ຂຶ້ນໄດ້ບໍ່ ສາວແຈນ ໂອ້ ປີນຢູ່ທຸກຄົນ ເບິ່ງປະຕູຂອງນ້ອງຄັກ ສຸດຍອດເລີຍ ບາດຂອງນ້ອງທຸກຄົນເລີຍ ເຮືອນຊານບ້ານຊ່ອງເນາະ ໃສນ້ອງວ່າມື້ນັ້ນໄດ້ສັງກະສີ ໄດ້ສັງກະສີ ຊື້ຫຼືບໍ່ສັງກະສີ? ບໍ່ມີເງິນ ຊານບ້ານຊ່ອງເນາະ ອັນນີ້ເປັນເຮືອນຄົວຂອງນ້ອງເດ້ ແຕ່ຈຸດນີ້ຄືເວລາເຂົາມາຢ້ຽມມາຢາມເນາະ ເຂົາເຈົ້າເຮັດກິນ ສ່ວນຫຼາຍເຮັດກິນເປັນນັກເປັນຕາມຊົນນະບົດບ້ານເຮົາ ດຽວກໍໄປເບິ່ງວິຖີຊີວິດນ້ອງກ່ອນເດີທຸກຄົນ ຫຼັງຈາກນ້ອງຕັກແລ້ວ ນ້ອງກໍຕ້ອງຖອກເອົາໄວ້ຢູ່ຈຸດໃດ ແບບໃດ ເກັບໄວ້ ແດດຈະກະທອດໄດ້ໃຫ້ FC ຫັ້ນນະ ໄດ້ເຫັນໜ້າ ເຫັນໜ້າ ຈະໄດ້ FC ວ່າ ໂອ້ຍ ສາວແຈນ ບໍ່ແມ່ນສາວແຈນດອກ ດຽວເຂົາຈະວ່າບໍ່ແມ່ນສາວແຈມແລ້ວ ສາວແຈມມື້ນັ້ນຄືບໍ່ເປັນແບບນີ້ ຂອງແທ້ເດ້ນີ້ນະ ອອກເລີຍນະ ເພິ່ນວ່າລົມກໍແຮງຢູ່ໃນສາ ນ້ອງເພິ່ນກໍເຮັດວຽກໜັກ ຍອມຮັບວ່າສາວລາວເຂດນີ້ຂະຫຍັນຫຼາຍເດ້ ຂະຫຍັນຫຼາຍ ມາເປັນໄຮ່ທີ່ສວນເນາະ ເຮົາມາທາງ ຊ່ວຍວຽກພໍ່ແມ່ ຊ່ວຍວຽກອີ່ພໍ່ອີ່ແມ່ ຄັນນ້ອງເອົາຜົວນີ້ແມ່ນຜູ້ໃດເນາະຊິມາຊ່ອຍອີ່ແມ່? ມີແຕ່ລູກສະໃພ້ເນາະ ທາງນີ້ ລ້າງຖ້ວຍແລ້ວບໍ່ນ້ອງ? ລ້າງຖ້ວຍບໍ່ໄດ້ໃສ່ສະໄລ? ໂອ້ ໃສ່ແຕ່ໃຈຢ່າງດຽວ ເຮົາໂສດຂະຫຍັນຫຼາຍ ຖ້າຜູ້ໃດມີແຟນເຂດນີ້ບອກເລີຍວ່າບໍ່ຜິດຫວັງແນ່ນອນ ບໍ່ຜິດຫວັງແນ່ນອນ ວຽກເຮືອນສຸດຍອດ ເບິດຄຳຊິເວົ້າເດ້ທຸກຄົນ ເຮັດກິນກໍແຊບ ແຊບ ເກັ່ງຫຼາຍ ຫາກິນກໍມາ ຖາງໄຮ່ກໍເປັນ ໄມ້ຕົວໃຫຍ່ໆກໍຕັດໄດ້ ຕັດໄດ້ ເຈົ້າແຈ່ມໄປຖາງໄຮ່ 3 ມື້ ຫາກໍ 3 ມື້ ເນາະ ປີນີ້ໄດ້ຖາງຮອດເຮັກຕາ ກໍຄືມີແຕ່ອາໄສເງິນ ປີກາຍນີ້ໄດ້ຈັກສອບເຂົ້າໄຮ່? 20 20 ເນາະ ໄດ້ 20 ສອບ ປີນີ້ຊິເອົາຫຼາຍກວ່ານັ້ນບໍ່? ບໍ່ຮອດ 10 ກະສອບ ຄືນ້ອງເພິ່ນເຂດນີ້ ສາວແຈ່ມບໍ່ມີນາບໍ່ ສາວແຈ່ມ? ບໍ່ມີ ບໍ່ມີ ມີແຕ່ເຮັດໄຮ່ຢ່າງດຽວ FC ຝັ່ງໄທ ຜູ້ໃດສົນໃຈກໍຄິດກັນດີໆເດີ ຕ້ອງຖາງໄຮ່ເຮັດສວນ ເພາະວ່າບ້ານນ້ອງກໍບໍ່ມີນາ ນອກຈາກຕົວເມືອງ ອັນນີ້ຈະເຂົ້າເມືອງ ເມືອງພີນເນາະ ເມືອງໜອງ ບໍ່ ມັນຈະຮອດອັນນັ້ນເມືອງພີນນະ ໄປຮອດເມືອງພີນ ແມ່ນ ຊາຍແດນ ສອງສາມບ້ານ ແມ່ນ ປ້າ ມາຢ້ຽມມາຢາມມື້ນີ້ໄດ້ໂມງງາມໆ. ຈັກໂມງແລ້ວໂມງເຈົ້າຕອນນີ້ນະ? ນັບເປັນຢູ່ບໍ່ໂມງນະຜູ້ສາວ? ນັບບໍ່ເປັນ. ບໍ່ເປັນ. ບໍ່ເປັນເລີຍ. ໃສ່ໃຫ້ມັນຄືຊື່ໆ. ແມ່ນ. ເຈົ້າຊື້ມາເທົ່າໃດ? 600,000. ປ້າ 600,000. ບໍ່ແມ່ນໂມງຕາຍແລ້ວບໍ່ ເຈົ້າຊື້ 600,000 ເກືອບ 1,000 ບາດເລີຍ. 1,000 ບາດເລີຍ. ປະມານ 800 900 ແລ້ວທຸກຄົນເລີຍ. ບໍ່ແມ່ນທຳມະດາເພິ່ນໃສ່. ຊື້ມາແຕ່ຫວຽດນາມບໍ່? ວ່າຊະເຈມ ຊື້ມາຢູ່ບ້ານນີ້ ເຂົາເຈົ້າມາຂາຍ. ໂອ້ ມັນແພງເນາະ ບ້ານເຮົາເນາະ. ຄັນຊື້ຢູ່ໃນເມືອງກໍຕ້ອງໃສ່ນ້ຳມັນລົດເດ້ ກັບໄປກັບມາກໍຕົກ 100,000. ແມ່ນ. ຍັງເຈົ້າບໍ່ໃສ່ສະໄລເລີຍບໍ່ເນາະ? ບໍ່ໄດ້ໃສ່ສະໄລເພິ່ນວ່າ. ໃສ່ໃຈຢ່າງດຽວ. ໃສ່ໃຈຢ່າງດຽວ. ມີເງິນກ່ອນຈຶ່ງຊື້ສະໄລເນາະ. ຕອນນີ້ໃສ່ໃຈກ່ອນ. ໄປຕອນນັ້ນມື້ບຸນກິນງາ ໂອ້ຍ ນ້ອງເອົາເບຍເກັດໜຶ່ງ ເຫຼົ້າອີກ ເຂົ້າຕົ້ມ ມັນຕົ້ນ ໂອ້ ສຸດຍອດ ອາຫານແລ້ວແຕ່ກິນເປັນກັນເອງເລີຍ. ໂອ້ ເສຍດາຍບໍ່ໃສ່ ບໍ່ໄດ້ໄປນຳ. ລ້າງຖ້ວຍລ້າງບ່ວງເປັນໜ້າທີ່ຂອງຜູ້ຍິງເດ້. ແມ່ນ ຄັນເອົາຜົວກວ່ານີ້ໄດ້ຂະຫຍັນເດ້. ແມ່ນ. ຖ້າບໍ່ເຮັດກະຜົວກະບໍ່ໄດ້. ເບິ່ງເຮືອນຊານບ້ານຊ່ອງນ້ອງ. ນີ້ກໍຄືເຮືອນຊານບ້ານຊ່ອງຂອງນ້ອງເນາະ. ຫຼານ ຫຼານລູກຂອງເອື້ອຍ. ໂອ້ ໝໍ້ເຈົ້າປະມານຊ່ຳນີ້ບໍ່ເນາະ? ອັນນີ້ກໍຄືບ່ອນເພິ່ນໃສ່ນ້ຳເນາະ. ມື້ໜຶ່ງເຂົ້າເນາະ. ມື້ໜຶ່ງເຂົ້າ. ໂອ້ ພໍດີເຮົາມາມື້ນີ້ ມື້ເອື້ອນີ້ທຸກຄົນ ວາສະໜາບຸນອີ່ຫຼີເດ້. ແມ່ນ. ເຕະມາຫານ້ອງຢູ່ເຮືອນຢູ່ຊານ. ປົກກະຕິສາວລາວເປັນສາວໂສດນີ້ມາປະມານ 1 ໂມງ 2 ໂມງ ໜ້າຊິບໍ່ໄດ້ພໍ້ທຸກຄົນເດ້. ນ້ອງກະເຮັດວຽກຫຼາຍຢູ່ໃນເຮືອນໃນຊານ ນ້ອງກໍເລີຍກັບ. ທາງຈັກມື້ທາງໄຮ່? ອ້າວ ຖາມແລ້ວຖາມອີກ ຖາມເລື້ອຍໆໄປ. ຈັກມື້ຈັ່ງຊິເຊົານະ? ທາງຈົນແລ້ວພຸ້ນບໍ່? ຈົນແລ້ວ ຄັນວ່າກວ້າງດົນເລີຍ. ບໍ່ໄຫວຊ່ຳໃດ. ບໍ່ໄຫວຊ່ຳໃດກໍປະຊ່ຳນັ້ນເລີຍ. ມື້ໃດເຮົາເມື່ອຍແຮງກໍຕ້ອງພັກກ່ອນເນາະ. ອໍ ແລ້ວແບບວ່າ ສົມມຸດເຮົາຢູ່ທາງ 5 ມື້ ຄົບ 5 ມື້ແລ້ວເຊົາ ບໍ່ແມ່ນບໍ່? ບໍ່. ອໍ ເປັນເດືອນກໍມີ. ໂອ້ ອີງຕາມກວ້າງ. ອີງຕາມເຮົາເຮັດໄດ້. ຢາກໄດ້ຊ່ຳໃດກໍເຮັດ. ຄືຕົ້ນໄມ້ໃຫຍ່ ໃຜຕັດໃຫ້ບັດນີ້? ອີ່ພໍ່ບໍ່? ພໍ່ເພິ່ນເລີຍ. ອໍ ທຸກຄົນ ອັນນີ້ວິທີຖາງໄຮ່ ບໍ່ໃສ່ ບໍ່ເຄີຍເຫັນ ບໍ່ໃສ່ ຢາກໃຫ້ທຸກຄົນໄດ້ເບິ່ງສາວລາວຖາງໄຮ່ນະຄັບ. ຄລິບນີ້ຖ້າຮອດ 100 ໄລ ບໍ່ໃສ່ຊິພາທຸກຄົນໄປເບິ່ງອັນນັ້ນ ສາວຈຽມຖາງໄຮ່. ອີຫຍັງອັນນັ້ນນອນແຫຼະ? ລູກນ້ອຍບໍ່? ຮະ? ຫຼານ. ຫຼານ. ລູກຂອງອ້າຍ. ໂອ້ຍ ໂອ້ ເພາະວ່າກໍຄືຈົນຄືເຮືອນເຮົາເນາະ. ບ່ອນນີ້ກໍຄືບ່ອນສາວແຈ້ນນອນເນາະ. ເບິ່ງເຮືອນຂອງນ້ອງຈະເປັນປ່ອງຫຼາຍເລີຍທຸກຄົນ. ຖ້າຜູ້ໃດແນມບໍ່ຄັກ ເບິ່ງບໍ່ຄັກ ໜ້າຈະເປັນໄຟຟ້າຢູ່ທາງລຸ່ມເນາະ. ບໍ່ແມ່ນດອກເນາະ ນັ້ນເນາະ ແສງຕາເວັນເດີທຸກຄົນເດີ. ແສງຕາເວັນ. ແອມກໍພາກັນແຕະ. ແມ່ນ. ພາກັນແຕະໄດ້ນີ້. ອັນນີ້ຄືບ້ານສາວແຈ້ນ ທຸກຄົນໄດ້ເຫັນແລ້ວກໍສົງສານນ້ອງຫຼາຍ. ຄັນເວລາອາກາດຮ້ອນເຢັນເນາະ ເຮືອນເຈົ້າເນາະ. ເຢັນ. ຄັນເວລາອາກາດໜາວກໍໜາວແຮງອີ່ຫຼີເດ້. ທີ່ FC ຄົນນັ້ນຢາກຄຸຍກັບເຈົ້າ ມີ FC ຄົນໜຶ່ງບອກວ່າເຈົ້າບລັອກເຟສເພິ່ນແມ່ນບໍ່? ນະ ຕອນໃດບໍ່? ນະ ຕອນໃດ? ຈັກຕອນໃດ? ແມ່ນເນາະ ຄົນລະຄົນ. ຄົນລະຄົນບໍ່? ໜ້າຈະແມ່ນຄົນລະຄົນເນາະ ເພາະວ່ານ້ອງເປີດ 24 ຊົ່ວໂມງບໍ່ນ້ອງ? ໂທລະສັບເພແລ້ວ ບໍ່ໄດ້ຫຼິ້ນໂທລະສັບ. ໂອ້ ບໍ່ມີໂທລະສັບໃຊ້ແລ້ວ. ໂທລະສັບໃຊ້ກໍບໍ່ມີບໍ່ນ້ອງ? ໂອ້ ບໍ່ມີເງິນຊິແປງເລີຍ. ເພແລ້ວໂທລະສັບນ້ອງ. ປົກກະຕິນີ້ໃນໝູ່ບ້ານຂອງນ້ອງນີ້ ເວລາກາງຄືນນີ້ໄປຫຼິ້ນໂທລະສັບຢູ່ໃສ? ຢູ່ໂຮງຮຽນ. ຢູ່ໂຮງຮຽນ. ໃນໝູ່ບ້ານຂອງນ້ອງ ກາງໝູ່ບ້ານນີ້ບໍ່ມີສັນຍານໂທລະສັບບໍ່? ບ່ອນມີ ບ່ອນບໍ່ມີ. ໂອ້ ຄັນສັນຍານໂທມີບໍ່? ສັນຍານເນັດນີ້ຍາກເນາະ. ຍາກເດ້ ສັນຍານເນັດ. ໂອ້ ທຸກຄົນ ເປັນໝູ່ບ້ານນອກທີ່ສຸດກັບຕົວເມືອງເລີຍ. ແມ່ນ. ໝູ່ບ້ານນີ້ນ້ຳປະປາກໍບໍ່ມີທຸກຄົນ ເປັນນ້ຳບາດານ ທາງສາມໝູ່ບ້ານໃສ່ມີແຕ່ຈຸດດຽວທຸກຄົນ. ເຫັນແລ້ວກໍສົງສານຊາວລາວເຂດນີ້ທຸກຄົນ. ມື້ນີ້ເຮົາກໍຊິກັບບ້ານແດ່ພີ່ນ້ອງ ຕາມຕິດວິຖີຊີວິດນ້ອງຄົນນີ້. ກໍດີໃຈຫຼາຍພີ່ນ້ອງ ໄດ້ພໍ້ນ້ອງຄົນນີ້ດົນແລ້ວບໍ່ໄດ້ພໍ້ກັນທຸກຄົນເອີຍ. ແມ່ນ. ມາມື້ນີ້ຍັງໂສດຄືເກົ່າ ຍັງງາມຄືເກົ່າເນາະ ຫົວໃຈຍັງຫວ່າງຄືເກົ່າເດີທຸກຄົນ. ຍັງງາມຄືເກົ່າ. ຄ່າດອງ 20 ລ້ານເພິ່ນວ່າ ຕອນນັ້ນຍັງເອົາ 30 ບໍ່ມີໃຜເອົາ. ຫຼຸດລົງອີກ. ຫຼຸດລົງອີກ ຈັດ 20 ລ້ານ. ຈັດໂປຣ. ເອີ ຊິບໍ່ມີໃຜເອົາອີ່ຫຼີບໍ່ເນາະ. ໂປຣວັນວາເລັນທາຍ. ຖອນຕະຫຼອດເລີຍ. ເລື້ອຍໆ. ຖ້າປີໜ້າ 2027 ກໍຄືດາວເລີຍ. 20 ລ້ານນີ້ຈ່າຍເຄິ່ງໜຶ່ງກໍໄດ້ບໍ່? ໄດ້. ໄດ້ ໄດ້. ຄືຄ່າດອງ 20 ລ້ານ ຈ່າຍເຄິ່ງໜຶ່ງກໍຄື 10 ລ້ານ 10 ລ້ານກໍຄ້າງໄວ້. ແມ່ນ. ຂາຍມັນຕົ້ນໄດ້ກໍມາຖອກ ຖອກອີກ. ເອີ. ໂອ້ ໃຈດີຫຼາຍທຸກຄົນນະ ມາເດີ ຜູ້ໃດຢາກໄດ້ເມຍ ຄ່າດອງຖືກໆ ສາວແຈນ ສາວລາວເຜົ່າມົ້ງກອງ. ບໍ່ ສາວແຈນ ຫຼັງຈາກຍາມແລງໆນີ້ ນ້ອງໆໄປອາບນ້ຳຢູ່ໃສນ້ອງ? ຫ້ວຍສະໝວນ. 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 ມີປາສະໝວນຫຼາຍບໍ່? ບໍ່ມີ. ບໍ່ມີ. ປາຂະຫຍອງເດ້? ປາຂະຫຍອງບໍ່ມີ. ບໍ່ມີປາຂະຫຍອງ. ໂອ້ ມີແຕ່ປາ ປາຫຍັງ ປາສະກາກມີບໍ່? ມີ. ມີເນາະ ປາສະກາກເນາະ. ສ່ວນຫຼາຍມື້ນັ້ນຂ້ອຍເຫັນປາຫຼາຍເດ້ມື້ນັ້ນເດ້. ປາຫຍັງ? ປາຫຼາຍຢູ່ໃນເອິກ. ເອີ ເສຍຈົງ ເສຍຈົງ ຈົງ. ບ້ານຫຍັງ ບ້ານຊ່ວງວ່າ ເອີ. ເອົາ ທຸກຄົນ ຈົງ ມື້ນີ້ກະ ປາຄໍ່ ຫຍອກນ້ອງແດ່ ຄັນບໍ່ໄດ້ຫຍອກບໍ່ໄດ້ຫົວ ຄັນບໍ່ເອົາຫົວກໍບໍ່ມີແຟນເນາະ. ຄື ບໍ່ມີ ມີເງິນຊິແປງ. ບໍ່ມີເງິນຊິແປງ. ໂອ້ ຄວາມຝັນ ມີເງິນຫຼາຍກໍຢາກຊື້ໃໝ່. ໂອ້ ຊື້ໃໝ່. ຄວາມຝັນນ້ອງຕອນນີ້ກໍຄືຢາກໄດ້ຫຍັງ? ຢາກໄດ້ໂທລະສັບໃໝ່. ຢາກໄດ້ໂທລະສັບໃໝ່. ແມ່ນ. ໂອ້ ຖ້າເງິນບໍ່ຫຼາຍກໍຄືເອົາແປງໂທລະສັບເກົ່າກໍໄດ້. ໂດຍ. ໂອ້ ຄວາມຝັນທີສອງນ້ອງຢາກໄດ້ຫຍັງ? ຮະ ອີຫຍັງຄືເຂີນເລີຍເວລາອ້າຍຖາມ? ຢາກໄດ້ແຟນ. ຢາກໄດ້ແຟນ. ໂອ້ ຢາກໄດ້ແຟນ. ຕອນນີ້ໂສດມາຈັກປີແລ້ວ? 2-3 ປີແລ້ວ. 2-3 ປີແລ້ວ. ໂອ້ ກໍຄືໂສດກໍດົນແລ້ວ. ກໍຄືປີທີ່ແລ້ວ ໂສດດົນເນາະ. ນ້ອງມີແຟນຫຼືບໍ່ຕອນນັ້ນບໍ່? ບໍ່ມີ. ບໍ່ມີ. ໂອ້ ສະແດງວ່າຍັງໂສດ ໂສດມາຫຼາຍປີແລ້ວເນາະ. ອໍ ສົມມຸດວ່ານ້ອງວ່າຢາກໄດ້ແຟນ ກໍຄືນ້ອງຂອງນ້ອງເອົາຜົວແລ້ວບໍ່? ເອົາຜົວແລ້ວ. ໂອ້ ເອົາຜົວຢູ່ບ້ານໃດນ້ອງ? ບ້ານປາສຽນນ້ອຍ. ບ້ານປາສຽນນ້ອຍ. ຄ່າດອງເທົ່າໃດນ້ອງ? 15 ລ້ານ. ສ່ວນວ່າເຈົ້າຕອນນີ້ຢາກ ເວົ້າວ່າຢາກມີແຟນ ຢາກໄດ້ແຟນ ເຈົ້າຊິເອົາເທົ່າໃດຄ່າດອງເຈົ້າ? 20 ລ້ານ. 20 ລ້ານກໍພໍ. ໂອ້ ຜູ້ບ່າວທາງລາວ ທາງຢູໂຣບ ທາງໄທ ຫວຽດນາມ ຈີບໄດ້ບໍ່? ຈີບໄດ້. ຄຸຍໄດ້. ຄຸຍໄດ້ເນາະ. ໂອ້ ຊິເອົາຜູ້ບ່າວອາຍຸລຸ້ນເທົ່າໃດນ້ອງ? ລຸ້ນໃດກໍໄດ້. ລຸ້ນໃດກໍໄດ້. ໂດຍ. ແຄ່ຈິງໃຈກໍພໍ. ໂດຍ. ໂອ້ ນ້ອງເວົ້າແທ້ຫຼືວ່ານ້ອງເວົ້າຕົວະ? ເວົ້າແທ້. ເວົ້າແທ້ ເດ້ ທຸກຄົນ. ເພິ່ນເວົ້າແທ້ເດ້ພີ່ນ້ອງ. ແມ່ນ ພີ່ນ້ອງ ນ້ອງສາວແຈນເວົ້າແທ້. ຝັ່ງໄທຝັ່ງລາວມາໂລດ. ຈີບໄດ້ເນາະ. ໂດຍ. ແມ່ນ. ຈັ່ງໃດອ້າຍຂໍກາບເພິ່ນເດີນ້ອງເດີ. ມື້ນີ້ກໍຂໍຂອບໃຈຫຼາຍທີ່ນັ່ງຫຼິ້ນນັ່ງແອ່ງກັບອ້າຍ. ໂອກາດໜ້າອ້າຍມີເວລາວ່າງກໍມາຢ້ຽມມາຢາມກັນໃໝ່ເນາະ. ບາຍບາຍແມ່. ມື້ໜ້າກໍມາຢາມໃໝ່ນ້ອງ.